ໂດຍທຳມະຊາດ. ນ້ຳໄຫຼຄັກເລີຍຢູ່ນີ້ ຈາກ ເຮົາຊິໃຫ້ເຈົ້າໃບແດງໃບໜຶ່ງ. ຕາມພໍ່ເພິ່ນໄປເບິ່ງ ເພິ່ນຕັກນ້ຳແຫຼ່ງນ້ຳດື່ມຈາກທຳມະຊາດ 100%. ມາແຕ່ໄຮ່ແບກຟືນມາ. ອໍ ໂຕ ມາຕັກຢູ່ປ່າໄກເນາະ. ເອົາ ສະບາຍດີ ສະບາຍດີ ສະຫວັດດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວລັດຄົນເດີນທາງ. ວິດີໂອນີ້ພາພີ່ນ້ອງທຸກຄົນມາເລາະທ່ຽວຊົມເບິ່ງວິຖີຊີວິດຂອງຊາວບ້ານຕາໜ່າງ ຊົນນະບົດແຫ່ງໜຶ່ງຂອງເມືອງເຊໂປນທີ່ສວຍງາມເນາະ. ມາຍາມໃດກໍງາມຍາມນັ້ນ ພີ່ນ້ອງເອີຍ. ໄປເລາະເບິ່ງບັນຍາກາດວິຖີຊີວິດຂອງຊາວບ້ານນຳກັນເລີຍ. ມີສາຍນ້ຳຫ້ວຍໄຫຼຜ່ານຄືເກົ່າ ມາຍາມໃດກໍ ພີ່ນ້ອງເອີຍ. ແລ້ວກໍມີຂົວຈົມ ຫຼືວ່າສະພານຈົມ. ບັນຍາກາດເປັນໝູ່ບ້ານທີ່ວ່າໄຟຟ້ານີ້ກໍບໍ່ທັນໄດ້ລົງເດ້ ໄຟຟ້ານີ້ ບໍ່ທັນໄດ້ມີໄຟຟ້າ ນ້ຳປະປາ ມີແຕ່ສາຍໄຟນີ້ແລ່ນກາຍ. ໂອ້ ງົວຄວາຍກິນຫຍ້າສວຍງາມຄືເກົ່າ. ເດືອນພຶດສະພາ ພີ່ນ້ອງເອີຍ ຫຍ້ານີ້ຂຽວກຸບແລ້ວເນາະ ຫຍ້າປົ່ງແລ້ວ ງາມແຮງແລ້ວເດີ ບັດນີ້ວິຖີຊີວິດ. ແຖວເທິງກະງົວຄວາຍຍ່າງແຊວໆຢູ່ ຄົນກະຍ່າງແຊວໆ ຄວາຍກິນຫຍ້າລຽບຕາມສາຍນ້ຳນີ້. ໂອ້ ກລັອກ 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 ກລັອກ. ມາເບິ່ງບ່ອນນີ້ ບ່ອນເພິ່ນເຄີຍຕຳເຂົ້າເດ້. ມາມື້ນີ້ບໍ່ເຫັນເນາະ ບໍ່ເຫັນຕຳ ເຫັນແຕ່ຄົກກັບສາກ. ດຽວມາເບິ່ງທາງນີ້ ທາງນີ້ຄົນຫຼາຍແທ້. ອາກາດຮ້ອນໆ ຕອນນີ້ເວລາ 4 ໂມງ. ຊາວບ້ານສ່ວນຫຼາຍຊື້ແຜງໂຊລາເຊວມາໃຊ້ ພີ່ນ້ອງເອີຍ ໃຫ້ແສງສະຫວ່າງໃນຍາມຄ່ຳຄືນ. ທ້ອງຟ້າແຈ່ມໃສ. ແສງແດດອ່ອນໆ ຍາມ 4 ໂມງເຢັນ ໃຫ້ຄວາມງົດງາມແກ່ເດີ່ນ ເດີ່ນຫຍ້າເດີ່ນຫຍັງ. ມາຍາມໃດສວຍງາມຍາມນັ້ນ. ການລ້ຽງຄວາຍຢູ່ແຖວຊົນນະບົດກໍຊິມີປະມານນີ້ ພີ່ນ້ອງເອີຍ. ບໍ່ໄດ້ຈຳເປັນຕ້ອງປູກຫຍ້າປູກຫຍັງຫຼາຍ ມີແຕ່ໃຫ້ຫຍ້າກິນຕາມທຳມະຊາດ ໂດຍທຳມະຊາດ. ດຽວມາເບິ່ງບ່ອນນີ້ ນ້ຳໄຫຼຄັກເລີຍຢູ່ນີ້ ຈາກ ຈາກຢູ່. ຄັກເນາະ ທາງຂ້າມນີ້ເນາະ ມັນມີກ້ອນຫີນນີ້ ມີນ້ຳໃສໆ. ດຽວເຮົາຈະເລາະຂຶ້ນໄປເທິງ ໄປເບິ່ງບັນຍາກາດຂ້າງເທິງ. ຕອນນີ້ເຮົາຂຶ້ນມາຮອດລະດັບກາງ ເຮົາຈະເຫັນພາບບັນຍາກາດຂ້າງເບື້ອງລຸ່ມ ກໍປະມານນີ້ ກໍງາມຢູ່ເດ້ທຸກຄົນເດ້. ວິວໃນຝັນ ໃນຈິນຕະນາການຂອງຫຼາຍຄົນ. ເຮົາຊິຍ່າງຂຶ້ນໄປເທິງອີກພີ່ນ້ອງເອີຍ ຊິຍ່າງຂຶ້ນໄປຈຸດສູງກວ່ານີ້ອີກ ວ່າຍັງງາມຄືເກົ່າ ຄືຕອນມາຕອນຊ່ວງປີກາຍນີ້ຄືເກົ່າບໍ່? ອ້າຍ ເມື່ອຍ ມັນສູງ ມັນສູງພໍແຮງພີ່ນ້ອງເອີຍ. ອ້າຍ ໂອ້ ໂອ້ ບັນຍາກາດເຄິ່ງລົມ ເຄິ່ງລົມ ແນມເຫັນຫຼັງຄາເຮືອນລິບຫຼີຢູ່. ໂອ້ໂທ້ ພີ່ນ້ອງເອີຍ ສວຍງາມ ສວຍງາມ. ຢູ່ເທິງສຸດກໍຍັງມີເຮືອນປະມານສາມສີ່ຫຼັງຫ້າຫຼັງຄືເກົ່າ ຕັ້ງຢູ່ເທິງຍອດພູ ຍອດດອຍ ແນມເຫັນວິວຂ້າງລຸ່ມ ງາມຕາເລີຍ. ດຽວເຮົາຈະເລາະມາທາງນີ້ ຈຸດນີ້ບ່ອນນີ້ຮ້ານແປງລົດ ຫຼືວ່າຮ້ານສ້ອມແປງເດ້ ເພິ່ນມີເຄື່ອງອາໄຫຼ່ ເປັນພວກບີລູກປືນລໍ້ ເປັນຢາງ ຢາງໃນ ເພິ່ນຈະຂາຍ ແລ້ວກໍບໍລິການສ້ອມແປງໃຫ້ ວ່າແຕ່ລາຄາຖືກກັນ. ຊາວບ້ານຍັງຄົງຕຳເຂົ້າດ້ວຍຄົກມືເຊັ່ນເກົ່າເຊັ່ນເຄີຍເນາະ. ປ້າດ ຈະເລີ່ມແມບໆ ຈະເລີ່ມແມບໆ ເນາະ. ເອົາໄມ້ຫຍັງນີ້? ແມ່ເຖົ້າ ເຈົ້າເປັນຫຍັງແມ່ເຖົ້າ? ບໍ່ສະບາຍບໍ່? ອີ່ບໍ່? ອີ່ ອີ່ຫຍັງ? ໂອ້ ອີ່ຫົວເຂົ່າ ເຈັບຫົວເຂົ່າເນາະ. ໂດຍ ໂດຍ ບໍ່ມີລູກ. ອໍ ເຈົ້າຈຸແລະ ກ່ອນຈຸແລະເປີ ຈຸແລະກ່ອນນະ ເປີຈຸແລະແຍະ ເປີຈຸແລະແຍະກ່ອນ ໄປຢູ່ໄກໝົດ. ໂດຍ ໂດຍ ເຈັບຫົວເຂົ່າ ບໍ່ມີເງິນຊື້ຢາກິນ. ໂດຍ ໂດຍ ໂອ້ ຂໍເງິນ ຂໍເງິນນຳບໍ່ລັດ. ໂດຍ ໂດຍ ໂອ້ ເອົາ ເຮົາຊິໃຫ້ເຈົ້າໃບແດງໃບໜຶ່ງ ຈັກຊື້ຫຍັງໄດ້ ຊື້ໄດ້ຢູ່ດອກເນາະ. 20,000 ກີບ. ເຮືອນເຈົ້າຢູ່ເທິງນີ້ບໍ່ແມ່ເຖົ້າ? ໂອ້ ຫ້ອຍຕາຝັ່ງຄັກເລີຍເນາະ ຫ້ອຍຕາຝັ່ງເທິງພູຄັກເລີຍ. ເອົາ ຫາຍດີໄວໆເດີແມ່ເຖົ້າເດີ. ນີ້ມາເບິ່ງວິວບັນຍາກາດດ້ານນີ້ ເວລາ 4 ໂມງປາຍໜ້ອຍໜຶ່ງ ວິວດີດີ. ພາບບັນຍາກາດທີ່ຫາເບິ່ງໄດ້ຍາກ ຊົນນະບົດທີ່ລີ້ລັບລຶກລັບ ຢູ່ໃນເຂດນອກໆ ຫ່າງໄກສອກຫຼີກແບບນີ້ ຍັງຄົງຄວາມສວຍງາມເນາະ. ອາຊີບຫຼັກຂອງຊາວບ້ານບ້ານນີ້ຄືການເຮັດໄຮ່ປູກເຂົ້າ ເຮັດສວນປູກມັນຕົ້ນ ຫຼືວ່າມັນສຳປະຫຼັງ ພີ່ນ້ອງເອີຍ ແລ້ວກະລ້ຽງງົວ ແລ້ວກະລ້ຽງຄວາຍ. ນອກເໜືອນັ້ນ ບາງຄົນກໍຈະໄປເຮັດອາຊີບເປັນກຳມະກອນ ເປັນພໍ່ຄ້າຢູ່ໃນເມືອງກໍມີເນາະ. ແຕ່ວ່າຂ້ອຍເຫັນຢູ່ແຖວປາກເຊໃຫຍ່ກວ່ານີ້ເດ້ພີ່ນ້ອງ ນີ້ ຜົນລະໄມ້ ມັນກໍເປັນດົກຢູ່ເດ້. ຕົ້ນມະມີເພິ່ນນີ້ ຫຼືວ່າຕົ້ນຂະໜູນນີ້ດົກຄັກ ຫໍຍຳຍ່າງຢູ່ຕົ້ນນີ້. ໂອ້ ຕົ້ນນັ້ນກໍຫໍຍຳຍ່າງຢູ່. ໂອ້ ແມ່ນເບິດ ມີແຕ່ຕົ້ນຂະໜູນເບິດແຖວນີ້. ໂຮງຮຽນນີ້ຖືວ່າໄປເຂົ້າຢູ່ບ້ານອັນນັ້ນ ບ້ານອາຫໍ ໄປນີ້ປະມານ 3 ກິໂລແມັດ. ສ່ວນວ່າການເປັນເຈັບເປັນໄຂ້ຕ້ອງໄປຫາໝໍນີ້ ຈະໄປຫາໝໍຢູ່ບ້ານດົງສະຫວັນ ໄປນີ້ປະມານ 10 ກິໂລແມັດ. ມາແຕ່ໄຮ່ ເຮັດໄຮ່ ມາແຕ່ໄຮ່. ອັນແມ່ນຫຍັງນັ້ນ ຂໍອະນຸຍາດ ສຽມ ພ້າ ພ້າ ໄປທາງ. ໂອ້ ມາແຕ່ເວັນເນາະ. ມາແຕ່ 4 ໂມງປາຍເລີຍ. ໄປຜູ້ດຽວ ເມຍບໍ່ໄດ້ໄປນຳ? ສອງຄົນ ສອງຄົນກັບເມຍ. ໂອ້ ໂດຍ ໂດຍ. ສະອອນຄິກງົວຄິກຄວາຍ. ໝູ່ບ້ານນີ້ຈະມີຢູ່ສອງຈຸດ, ຈຸດເພິ່ນໄປເອົານ້ຳມາໄວ້ດື່ມໄວ້ໃຊ້ ແລ້ວກໍຈຸດບ່ອນອາບນ້ຳ. ນີ້ເປັນຈຸດໜຶ່ງ ທາງໄປຢູ່ຫ້ວຍນັ້ນແຫຼະ ມັນຈະເປັນນ້ຳອອກບໍ່. ດຽວບ່າວລັດຈະພາໄປເບິ່ງ. ໂອ້ ຄວາຍສາມໂຕນີ້ເຂົ້າຄອກເຂົ້າແລ້ງເລີຍ. ແບບນີ້ເດ້ ຄອກຄວາຍຢູ່ເຂດຊົນນະບົດ ພີ່ນ້ອງເອີຍ ຈະບໍ່ມີແບບອີ່ຫຍັງເລີຍ ມັດໃສ່ຕາມຫຼັກຕາມຫຍັງນີ້ກໍໂອເຄເລີຍ. ນອນຢູ່ບ່ອນພູ ແຕ່ຢ້ານມັນກິ້ງລົງເວລາມັນນອນກາງຄືນນະ. ນີ້ ຮອດແລ້ວ ຈຸດເພິ່ນຕັກນ້ຳ ແລ້ວກໍອາບນ້ຳ ຈະໃຊ້ທໍ່ຕັ້ງແຕ່ສະໄໝສົງຄາມຍຸກນັ້ນແຫຼະ ສຽບເຂົ້າຕາຝັ່ງຫັ້ນ ແລ້ວໃຫ້ນ້ຳໄຫຼອອກມາ. ບ່ອນນີ້ມີໜອງປາສອງໜອງ ພີ່ນ້ອງເອີຍ ໜອງທີໜຶ່ງ ໜອງທີສອງຢູ່ຫັ້ນ. ກັບເຂົ້າມາໝູ່ບ້ານອີກຄັ້ງໜຶ່ງ ໄປເບິ່ງ. ດຽວຄັນມີໂອກາດມີຄົນໄປຕັກນ້ຳເບື້ອງນັ້ນ ແລ້ວບ່າວລັດຊິພາທຸກຄົນໄປຕັກ ເອີຍ ຊິພາທຸກຄົນໄປເບິ່ງໄປຊົມບ່ອນເຂົາເຈົ້າຕັກນ້ຳຢູ່ເທິງພູຟາກເບື້ອງນັ້ນ. ເປັນໝູ່ບ້ານວິຖີດັ້ງເດີມ ຊົນເຜົ່າບລູ. ວັດບໍ່ມີ. ສ່ວນຫຼາຍຊາວບ້ານກໍຈະຊື້ແຜງໂຊລາເຊວມາໄຕ້. ນ້ຳບາດານນີ້ຄືຊິຍັງອອກຕາມເບິ່ງ ເຫັນເຂົາເຈົ້າໃຊ້ເລີ່ມແມບໆນີ້. ຊາວບ້ານນິຍົມການປູກຕົ້ນໝາກໄມ້ກິນໝາກ. ອັນນີ້ຕົ້ນໝາກມີ້ ຕົ້ນຂະໜູນ. ປາດ ຄວາຍເພິ່ນຫຼາຍຂະໜາດເລີຍ. ໂອ້ ນອນກອງຢູ່ພຸ້ນ ຢູ່ແຖວນີ້ ຈັກເທົ່າໃດໂຕ. ໂອ້ໂຫ. ຮູ້ສຶກໄດ້ເຖິງຄວາມເປັນທຳມະຊາດແບບ 100% ຂອງໝູ່ບ້ານດັ້ງເດີມ, ໝູ່ບ້ານຕານາງ ຊົນນະບົດຂອງເມືອງເຊໂປນ ແຂວງສະຫວັນນະເຂດ. ເຮົາຊິໄປຂ້າມຢູ່ບ່ອນນີ້ ມັນມີກ້ອນຫີນແຄບໆຢູ່ນີ້. ຄົນຫຼາຍໆ ເດ້ ເດັກນ້ອຍກໍຫຼາຍໆ ແຖວນີ້ນະ. ເປັນຕາມ່ວນເນາະ. ເຂົາເຈົ້າເປີດເພງເປີດຫຍັງກໍໃຊ້ອັນນັ້ນແຫຼະ ໄຟຈາກແຜງໂຊລາເຊວແຫຼະທຸກຄົນເອີຍ ມາເປີດລຳໂພງເປີດຫຍັງໃຫ້ມີສຽງເພງ. ໂອ້ ມາຮອດເສັ້ນທາງລາດຢາງມາຕ່ອຍ ແລ້ວກໍປູຊີເມັນຕັດຜ່ານໃຈກາງຂອງໝູ່ບ້ານ ຂຶ້ນສູ່ພຸ້ນແຫຼະ ຈຸດສຸມ. ຫຼືວ່າຂຶ້ນສູ່ຕາແສງ. ດຽວນີ້ເຂົາເຈົ້າເປີດເປັນຕາແສງລຽບຮ້ອຍແລ້ວ ສວຍງາມຄືເກົ່າ. ສຸດຍອດ ສຸດຍອດ ທຳມະຊາດບ້ານນາຕົວຈິງ. ຢູ່ບໍ່ຫ່າງກໍຈະເຫັນເດັກໆ ເຂົາເຈົ້າອາບນ້ຳອາບໃນ. ຕາມພໍ່ເພິ່ນໄປເບິ່ງ ເພິ່ນຕັກນ້ຳ ເພິ່ນໄປເອົານ້ຳຢູ່ແຫຼ່ງນ້ຳຈາກທຳມະຊາດ ຢູ່ແຄມປ່າພຸ້ນແຫຼະ. ໄປເອົາຄູ່ມື້ບໍ່ພໍ່? ເອີ ໄດ້ແລ້ວ 35 ນີ້ 35. ໂອ້ ລຸ້ນພໍ່ແລ້ວຊັ້ນນະ. ລຸ້ນພໍ່ ລຸ້ນພໍ່ ຍັງຫຼາຍຄົນ ຍັງຫຼາຍຄົນຢູ່ຫັ້ນເນາະ. ໃສ່ກະຕຸກຫາບເອົາ ໄປຕັກຄູ່ມື້. ໄປສ່ວນຫຼາຍແຕ່ລະບ້ານເຫັນແຕ່ຜູ້ຍິງມັກຕັກນ້ຳ ວັນນີ້ມາເຫັນຜູ້ຊາຍ. ໂອ້ ໄກເນາະ ໄກ ເພື່ອຊິຫາບຮອດເຮືອນ. ນ້ຳມັນບາດານຢູ່ຫັ້ນຍັງໃຊ້ໄດ້ຢູ່ບໍ່ພໍ່? ເພແລ້ວ ເພແລ້ວ. ມັນຫຼາຍປີແລ້ວເນາະ ຫຼາຍປີແລ້ວມັນເພ. ຮອດແລ້ວ ບັດນີ້ບ່ອນນີ້ແຫຼະພີ່ນ້ອງເອີຍ ບ່ອນເພິ່ນຕັກນ້ຳຕັກໃນເນາະ ແຫຼ່ງນ້ຳດື່ມຈາກທຳມະຊາດ ອາບກໍໄດ້ ເອົາເມືອດື່ມກໍດີ. ຢ້ານເນາະ ມັນຢ້ານເນາະ. ໂອ້ ໄຫຼຄັກເລີຍ ຈະຫຼອກຈອກ. ບໍ່ ທໍ່ນີ້ຕໍ່ຮອດເທິງພູເລີຍບໍ່ພໍ່? ບໍ່ ຢູ່ ສຽບເຂົ້າຕາຝັ່ງນີ້. ອໍ ໂອ້ ມັນຖືກລູກປືນໄປຈັກນີ້ເນາະ ເປັນຮູນັ້ນນະ. ລູກປືນມັນຍິງເນາະ. ໂອ້ ມັນດົນແລ້ວນີ້ ແຕ່ຮາໂນ້ຍ. ມີກິນບໍ່? ມີ. ມາແຕ່ໃສນີ້ ທໍ່ນີ້ ມາແຕ່ຮາໂນ້ຍບໍ່? ບໍ່ ເອົາເດ້ ບ່ອນລາວຊົມສົງຄາມນີ້ນະ ຢູ່ບ້ານນີ້. ອໍ ເອົາ ບ່ອນສົງຄາມ. ເອົາເລີຍຮູບຫົວ ໃສຄັກເນາະ. ເອົາ ນ້ຳດື່ມຈາກທຳມະຊາດ ແຫຼ່ງນ້ຳດື່ມຈາກທຳມະຊາດ 100%. ມາຕັກສູ່ມື້ກ່ອນນະ ຕັກຫາບເມືອ. ນີ້ ຜູ້ຢາກອາບກໍອາບ ນີ້ກະຕໍ່ສະບູ ກະຕ່າສະບູ. ອັນນີ້ຜັກ ອັນນີ້ຜັກນອກເນາະ ໃບບົວບົກ. ພາສາເຈົ້າເອີ້ນຜັກຫຍັງນີ້ພໍ່? ຜັກເຮົາ ບັດ ພາສາເຮົາ ບັດຫຍັງນີ້? ບັດລະມະ ບັດລະມະ. ຜັກນອກເນາະ ບັດລະມະ. ນັ້ນ ຕົວນີ້ມັນຕົກ ເກັບໄວ້. ເຕັມສະບາຍເນາະ ເດໃສ່ເຕັມປັບ ເດໃສ່ເຕັມປັບເນາະ. ເມືອບັດນີ້ ຄັບ ເມືອ ນ້ອຍຢູ່ເຮືອນມັນເມືອຕັກນ້ຳ. ໂອ້ ໄດ້ແລ້ວ 10 ປາຍລິດເນາະ ສອງຕຸກນະ ເປັນ 20 ພຸ້ນຈັກ. ໄປເດີ ມາ ໄປເດີ ໄປເດີ ໄປ. ໂອ້ ຂຶ້ນພູອີກເນາະ ບ່ອນນີ້ເນາະ. ຍ່າງກັບໂຕເປົ່າກັນ ເຫື່ອສັ່ນອອກແລ້ວນີ້. ຫາບນ້ຳແຫ້ງຮ້ອນຄັກ. ດຽວເຮົາຈະພາພີ່ນ້ອງໄປເບິ່ງອີກຝັ່ງນັ້ນ ຄັນມີຄົນໄປຕັກ. ຢູ່ຝັ່ງນັ້ນກໍຄືຊິມີຄົນໄປຕັກເນາະພໍ່ເນາະ. ຢູ່ຫ້ວຍອັນນັ້ນນະ. ຍາມຝົນນີ້ມັນບໍ່ໄດ້ຂຸ່ນບໍ່ພໍ່? ຂຸ່ນເລີຍ ຂຸ່ນເນາະ. ຍາມຝົນຍາຕົກມັນກໍໃສ ໃສບໍ່ ຫຼືວ່າຍັງຂຸ່ນຄືເກົ່າ ຝົນຍາຕົກ? ໃສແລ້ວເນາະ. ໂອ້ ເຂົາເຈົ້າມຸງສັງກະ ເຮີ້ຍ ກະພຸຍເນາະ ເພິ່ນຄົວນະ. ກະພຸຍນີ້ສະໄໝໃດນີ້? ກະພຸຍສົງຄາມບໍ່ ຫຼືສະໄໝໃໝ່? ສົງຄາມ. ໂອ້ ມຸງເຮືອນຄົວຈົນແລ້ວຫຼັງໜຶ່ງເນາະ ຫຼາຍເລີຍ. ພະເອກຕົວຈິງນີ້ແຫຼະເຂົາເອີ້ນ ຫາບນ້ຳມາໃຫ້ອັນນັ້ນເນາະ ມາຮັບໃຊ້ໃນຄອບຄົວ. ຊູເປີ ຊູເປີຫົວໜ້າຄອບຄົວເຂົາເອີ້ນ ຫົວໜ້າຄອບຄົວທີ່ດີ ອອກທຳງານເພື່ອລູກເພື່ອເມຍ. ລົງຕະພັງ ຄ່ອຍໄດ້ພະລາດ ຢ້ານພະລາດ ຕ້ອງຢຽບຫຍ້າລົງເນາະ. ເຂົາເຈົ້າເປີດເພງ ເປັນຕາມ່ວນເນາະ ເປີດເພງຟັງ. ນີ້ເຮືອນເພິ່ນກະແຜງໂຊລາເຊວ ສາກແບັດເຕີຣີໄວ້ໄຕ້ໃນຍາມຄ່ຳຄືນ. ໂອ້ ຄັນໄດສັ້ນເນາະ ຄັນໄດນະ. ອໍ ຄັນໄດສັ້ນແຮງ. ຂຶ້ນເຮືອນລຽບຮ້ອຍບາດນີ້ ລຽບຮ້ອຍ ລຽບຮ້ອຍ. ເຈົ້າໄປເຮັດໄຮ່ ປູກເຂົ້າ ຈັກສອບກິນເຂົ້ານີ້ ຈັກເຕົາ. ໂອ້ ໄດ້ໄຂ່ຂຽດບໍ່ແມ່? ໂອ້ ໄຂ່ຂຽດຕະປາດຕິນີ້ນະ. ເຮັດແນວໃດກິນນະແມ່? ຂົ້ວ ຂົ້ວກິນ. ໂອ້ ເອົາເລີຍ ເຮົາກໍຍັງບໍ່ເຄີຍກິນຈັກເທື່ອໃດ ຂົ້ວກິນເນາະ. ໄຂ່ຂຽດຕະປາດ ພີ່ນ້ອງເອີຍ. ມາແຕ່ໄຮ່ແບກຟືນມາ. ໂອ້ ພໍດີເຈີນ້ອງໆ ກຳລັງມາແຕ່ຕັກນ້ຳ. ອໍ ໂຕ ມາຕັກຢູ່ປ່າໄກເນາະ. ໄດ້ປະມານ 200 ແມັດຈາກນີ້ຫາໝູ່ບ້ານ ພີ່ນ້ອງເອີຍ. ໂອ້ ຢູ່ພຸ້ນແຫຼະ ບິດໂຄ້ງຕົວນີ້ໄປລະ ໂຄ້ງຕົວໜ້າອີກ. ເລິກ. ດຽວຈະພາພີ່ນ້ອງລົງໄປເບິ່ງບ່ອນບໍ່ນ້ຳຢູ່ນີ້. ນີ້ ຢູ່ລຸ່ມຫ້ວຍພຸ້ນໃດແຫຼະ ມັນອອກບໍ່ຢູ່ຕາຝັ່ງເບິ່ງນັ້ນ. ແລ້ວມັນມີຫີນ ຫີນຫຼາຍໆເດ້. ຍັງມີຄົນເອົາຢູ່ບໍ່? ຍັງມີຄົນຕັກຢູ່ບໍ່? ນີ້ ໂອ້ ເປັນຕາຄັກເດ້ ເປັນຕາຄັກ ພີ່ນ້ອງເອີຍ. ນີ້ເດ້ ມັນໄຫຼອອກຢູ່ນີ້ ຈະລອກ ຈະລອກ. ຕັກເອົາຢູ່ນີ້ ເອົາເມືອໄວ້ດື່ມ ທຳມະຊາດ 100 ເປີເຊັນ. ວິຖີຊີວິດຍາມແລງໆ ທີ່ໝູ່ບ້ານແຫ່ງນີ້ກໍຊິປະມານນີ້. ມື້ນີ້ເປັນວັນທີ່ເຂົາເຈົ້າຈະມັກໄປອອກປ່າອອກດົງເປັນພິເສດມື້ນີ້ນະ ຈະໄປທຳການຜະລິດ ໄປລ້ຽງງົວລ້ຽງຄວາຍ ໄປຫາຢູ່ຫາກິນຕາມທຳມະຊາດ. ແຫຼ່ງອາຫານຂອງເຂົາເຈົ້າຈະຢູ່ຕາມທຳມະຊາດເປັນສ່ວນຫຼາຍເນາະ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປເນາະ. ສຳລັບຄລິບວິດີໂອນີ້ ຂໍກ່າວຄຳວ່າສະບາຍດີ ສະຫວັດດີ ບາຍບາຍ.